ເຈາະທາງນີ້ກ່ອນເນາະ. ສະບາຍດີເນາະ, ມື້ນີ້ກະຊິມາກູ້ຊີບ ຫຼືວ່າມາແປງລົດເກົ່າລົດຮ້າງຄັນນີ້ເນາະ ທີ່ວ່າຈອດໄວ້ຫຼາຍປີເນາະ, ແລ້ວກະເອົາຂຶ້ນມາເທິງມາໃນກະລາງ ແລ້ວກະຢູ່ໃນສະພາບຢູ່ໃນຈັກໃນເຄື່ອງ ກະຕາມທີ່ເຫັນເນາະ ມີແຕ່ດິນມີແຕ່ຫຍັງເນາະ, ຈັກວ່າຄົນເອົາໃສ່ ຫຼືວ່າມັນຈະໄດ້ແຫຼະບໍ່ຮູ້ແຫຼະ, ຈະແມ່ນເດັກນ້ອຍເອົາໃສ່ຫັ້ນແຫຼະ, ມີແຕ່ຂີ້ດິນເຕັມໃນຈັກເນາະ. ຈຳເປັນຕ້ອງໄດ້ເອົາໄປລ້າງຢູ່ນອກ, ແຕ່ວ່າກະບໍ່ໄດ້ຖ່າຍເບິ່ງເນາະ ຕອນເອົາໄປລ້າງຢູ່ນອກ. ສະພາບມັນກະຍ່ຳແຍ່ແດ່ຈັກໜ້ອຍຫັ້ນແຫຼະ ເພາະວ່າຂີ້ດິນມັນຫຼາຍ, ລົດກະຈອດຫຼາຍປີເນາະ, ລົດມັນປີ້ນຕົກນ້ຳເນາະ, ສະພາບຕົກນ້ຳ ສູບແຕກກາດຫັກ ພວກຂີ້ດິນທາງໃນບໍ່ທັນໄດ້ລ້າງອອກເນາະ, ເຕັມອາຍະຢູ່ໃນພຸ້ນ. ຕອນນີ້ກະຈົກອອກໄດ້ປະມານເກືອບນັ້ນນະພຸ້ນແຫຼະ, ເກືອບໄດ້ເປັນຄຸໃຫຍ່ພຸ້ນລະ ຂີ້ດິນນີ້. ນີ້ກະຕີປອກອອກໃໝ່ໆເນາະ, ສະພາບທາງໜ້າມີແຕ່ຮັງປວກ ຮັງຫຍັງ ຮັງມົດ ຮັງແມງໄມ້ ຮັງແມງຢອດຫຍັງ ສະມາປີຢູ່ໃນເນາະ, ສະພາບລົດຄັນນີ້ເນາະ. ເພາະວ່າມັນຕົກນ້ຳ ການຄົດສູບແຕກໝຸນເບິດ ຈັກແຕກ ຕ້ອງໄດ້ເຮັດໃໝ່ເບິດທຸກຢ່າງເນາະ, ໃຊ້ເວລາຫຼາຍເຕີບ. ຕອນນີ້ກໍໄດ້ປະກອບລູກສູບເຂົ້າໄປແລ້ວເນາະ, ຂີ້ດິນກໍຫຼາຍ ຂີ້ດິນຢູ່ໃນຈັກ ເຂົາເອົາຮຸບດິນໃສ່ເນາະ ປະໄວ້ຫຼາຍປີ. ຕອນນີ້ກໍປະກອບລູກສູບ ເພາະວ່າຄືນຊີບລົດຄັນນີ້ເນາະ ຕົກນ້ຳຈັກແຕກ ຈອດໄວ້ຫຼາຍປີບັດນີ້. ບົວລະບັດປ່ຽນອັນວາວ ປ່ຽນປ້ຳຫົວສີດໃໝ່ເບິດທຸກຢ່າງເນາະ ໃນເຄື່ອງ ລ້າງໃໝ່ສອງມື້ເຕັມໆເລີຍ. ເອົາ ມາເບິ່ງນຳກັນບາດນີ້ ຊິຕິດຢູ່ບໍ່? ໃສ່ທໍ່ທາງນີ້ກ່ອນເນາະ.